ສະບາຍດີ ສະບາຍດີທຸກຄົນ. ອັນນີ້ຢາກມາຍ້ອນຄວາມຫຼັງ ມາຍ້ອນວານໆຈັກໜ່ອຍ. ເປັນຫຍັງຄືວ່າຈັ່ງຊັ້ນ? ເຮືອນຫຼັງນີ້ພາໃຫ້ຂ້ອຍເກີດຂຶ້ນ ສາມາດເຮັດໃຫ້ຂ້ອຍຮູ້ຈັກ ໃຫ້ຄົນຮູ້ຈັກຂ້ອຍເນາະ. ໃນນາມໄວລຸ້ນ 90 ຂ້ອຍເປີດໂຕທຳອິດຢູ່ເຮືອນຫຼັງນີ້, ຄລິບທຳອິດແຕກ 2 ລ້ານປາຍວິວ ຢູ່ເຮືອນຫຼັງນີ້ແຫຼະ, ຄລິບແລກເລີຍ. ຄລິບແລກຂ້ອຍເລັງ ຜູ້ໃດຢາກເຫັນເຂົ້າໄປເບິ່ງ, ຂ້ອຍປັກໝຸດໄວ້ຢູ່ ເປັນຄລິບທຳອິດ ເປັນຄລິບທີສາມ ຂ້ອຍປັກໝຸດໄວ້ນະ, ຍັງຢູ່ນີ້ແຫຼະ ຢູ່ໃນເຟສບຸກໂຕນີ້ແຫຼະ. ຂ້ອຍປັກໝຸດຢູ່ໄວ້ຄລິບທີສາມ ເປັນຄລິບແລກໃນຊີວິດຂ້ອຍ ທີ່ວ່າຂ້ອຍເລີ່ມເຮັດໄວລຸ້ນ 90 ເລີ່ມມີຄົນຮູ້ຈັກຂ້ອຍ. ຄລິບແລກມັນແຕກ 2 ລ້ານວິວ ແລ້ວຂ້ອຍກໍເຮັດຂຶ້ນມາເລື້ອຍໆ ເຮັດຂຶ້ນມາເລື້ອຍໆ ນຳຮອຍເກົ່ານະ ໄວລຸ້ນ 90 ເສື້ອກໍເສື້ອໂຕນີ້ ເທບກໍເທບໂຕນີ້ ແຕ່ວ່າໂສ້ງບໍ່ແມ່ນໂຕນີ້ ໂຕໂສ້ງສີຂາວ ໂຕຢູ່ເຮືອນນັ້ນຫັ້ນນະ. ຕອນນັ້ນນະຍັງແມ່ນຍາມຝົນຕົກຢູ່ ຂ້ອຍມາຖ່າຍ ມີໜອງແຖວນີ້ ແຕ່ທຸກຄົນກໍຍັງມາຕິປ້າຍໂຕນີ້ແຫຼະ. ກໍມີແມ່ເຖົ້ານີ້ກັບພໍ່ເຖົ້າຫັ້ນ ນັ່ງຢູ່ນີ້ ແລ້ວຂ້ອຍກໍມາຖ່າຍນ້ຳລາຍຕຸ້ຍໆໆໆ ຫວີຜົມຫັ້ນນະ. ຂ້ອຍກໍເຮັດແບບນີ້ແຫຼະເນາະ ນັ່ງຢູ່ເທິງເຮືອນນັ້ນແຫຼະ ຂ້ອຍກໍເອົາແວ່ນອອກມາຫວີຜົມ ເຮືອນຫຼັງນີ້ແຫຼະ ເຮືອນຫຼັງດຽວນີ້ແຫຼະ ກໍຫວີແນວນີ້ແຫຼະ ກໍຖືເທບຍ່າງລົງເຮືອນນີ້ ແລ້ວກໍມາລົ້ມຢູ່ນີ້ ມາເຮັດລົ້ມຢູ່ນີ້ ແລ້ວກໍແຕກລ້ານວິວໃນມື້ແລກເລີຍ ແຕກລ້ານວິວ ແລ້ວກໍຈົນຕອນນີ້ກໍ 2 ລ້ານປາຍວິວ 2 ລ້ານ 4 ວິວຕອນນີ້. ຄລິບແລກນັ້ນແຫຼະ ຄລິບພາໃຫ້ມີຄົນຮູ້ຈັກຂ້ອຍ ໄວລຸ້ນ 90 ທຸກຄົນ ຄົນຮູ້ຈັກຂ້ອຍກໍຄລິບເຮືອນຫຼັງນີ້ແຫຼະ. ເຮືອນຫຼັງນີ້ກໍເປັນເຮືອນພີ່ນ້ອງ ເຮືອນພີ່ນ້ອງຂ້ອຍນີ້ແຫຼະ ຂ້ອຍມາຖ່າຍຫັ້ນນະ ເປັນຄລິບແລກຂອງຂ້ອຍ ມີຄົນຮູ້ຈັກຂ້ອຍເລີຍ ກໍໄວລຸ້ນ 90 ກໍເນັ້ນຫຼັງນີ້ແຫຼະ. ຫຼາຍຄົນກໍຍັງຕຳໜິ ຕອນທີແລກເຂົາຄິດວ່າຂ້ອຍເອົາວິດີໂອມາແຕ່ໃສ ແຕ່ກີ້ບໍ ເຂົາຄິດຫັ້ນນະ ມັນຄືເດ້ເນາະ ຂ້ອຍເຮັດຄືສົມບູນທຸກຢ່າງນະ ເວົ້າງ່າຍໆຊະ ຄືໝົດ. ແລະບາງຄົນນີ້ເຂົາຮູ້ທັນ ເຂົາມາສັງເກດປ້າຍອັນນີ້ ກໍວ່າ ໂອ້ຍ ພາບເກົ່າໄວລຸ້ນ 90 ແທ້ ບໍ່ທັນມີປ້າຍເຮືອນ ແມ່ນບໍ່ທຸກຄົນ? ຫຼາຍຄົນກໍມາສັງເກດ ມັນກໍບໍ່ມີອີ່ຫຼີສະໄໝນັ້ນຫັ້ນນະ. ປ້າຍເຮືອນນີ້ກໍອອກປະມານຊ່ວງປີ 2000 ມານີ້ແຫຼະ ຫຼືວ່າປະມານ 2010 ນີ້ແຫຼະ ບໍ່ແນ່ໃຈ ຊ່ວງນັ້ນແຫຼະເນາະ. ແຕ່ກໍຫຼາຍຄົນສັງເກດເຫັນຫຼັງຄາກະເບື້ອງ ສະໄໝນັ້ນກໍບໍ່ທັນມີອີກກະເບື້ອງ ສະໄໝນັ້ນກໍໄດ້ ມີແຕ່ສັງກະສີກັບຫຍ້າຄາຫັ້ນນະ. ກໍບໍ່ເປັນຫຍັງ ກໍຖືວ່າເປັນຄລິບທີ່ວ່າມີຄົນຮູ້ຈັກຂ້ອຍ ຄລິບແລກໃນຊີວິດຂ້ອຍເລີຍວ່າເຮັດໄວລຸ້ນ 90 ແຕ່ວ່າກ່ອນໜ້ານັ້ນນະ ກ່ອນໜ້າໄວລຸ້ນ 90 ຂ້ອຍເຮັດຄລິບຮ້ອງເພງ ຄອບເວີເພງ ແລ້ວກໍອັດເພງຕາມວົງເຫຼົ້າລົງໄປຊື່ໆ ບໍ່ໄດ້ເຮັດອີ່ຫຍັງຫັ້ນນະ. ແຕ່ຫຼັງຈາກມາແຕກຄລິບທີ່ຂ້ອຍເວົ້ານັ້ນແລ້ວ ກໍມີຄົນຮູ້ຈັກ ແລ້ວຂ້ອຍກໍໄປເລື້ອຍໆເລີຍ ໄວລຸ້ນ 90 ຈົນຮອດທຸກມື້ນີ້ກໍຍັງແມ່ນໄວລຸ້ນ 90 ຢູ່. ຝາກທຸກຄົນເດີ ທຸກຄົນເດີ ສະໜັບສະໜູນແດ່ເນາະ. ດຽວມື້ອື່ນໄປເຈີກັນຢູ່ເມືອງວຽງທອງ ແຂວງບໍລິຄຳໄຊ ທຸກຄົນ ໄປຮ້ອງເພງຢູ່ຕໍ່ໜ້າອະນຸສິດນັ້ນແຫຼະມື້ອື່ນເດີ. ຝາກສະໜັບສະໜູນແດ່ເນາະ ຂອບໃຈ.